ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ລາວອອນລາຍຊັອບ 168. ທີ່ທ່ານເຫັນຢູ່ໃນປັດຈຸບັນນີ້ກໍຄືດອກໄຟໂຊລາເຊວ, ດອກໄຟໂຊລາເຊວຂອງລາວອອນລາຍຊັອບ 168 ທີ່ນຳມາຈຳໜ່າຍໃຫ້ກັບພໍ່ແມ່ພີ່ນ້ອງເຮົາ ກໍຄືຈະມີດອກໄຟຢູ່ 20 ດວງ ເປັນລະບົບ LED ເນາະ ຄ່ອນຂ້າງປະຢັດໄຟ. ໃນນີ້ກໍຄືຈະບໍ່ໄດ້ສາກໄຟຟ້າເນາະ ແລະ ຈະບໍ່ໄດ້ໃສ່ຖ່ານອີກ ກໍຄືກິນພະລັງງານແສງອາທິດ. ພຽງແຕ່ມີແສງອາທິດເຂົ້າໄປ ແຜງໂຊລາເຊວກໍຈະມີການຜະລິດກະແສໄຟມາທ້ອນໂຮມໄວ້ເນາະ. ເວລາກາງຄືນ ຖ້າບໍ່ມີແສງເຂົ້າ ດອກໄຟກໍຈະຮຸ່ງຂຶ້ນມາ ຮຸ່ງໝົດ 20 ດອກເລີຍເນາະ ໃຫ້ຄວາມສະຫວ່າງໃນໄລຍະລະດັບ 5 ແມັດລົງມາ. ຮຸ່ງຢູ່ປະມານ 10 ວິນາທີກໍຈະມີການດັບ ຫຼືວ່າມອດຕົວເອງລົງໄປ. ຖ້າມີຄົນຍ່າງຜ່ານໃນໄລຍະ 2 ແມັດ ໂຕເຊັນເຊີຈະຈັບ ດອກໄຟຈະຮຸ່ງຂຶ້ນມາອັດຕະໂນມັດອີກເນາະ. ດຽວທີມງານເຮົາສາທິດໃຫ້ເບິ່ງເລີຍ. ກ່ອນອື່ນໝົດ ກ່ອນເຮົາຈະໄປຫ້ອຍໃສ່ບ້ານ ເຮົາຕ້ອງເປີດສະວິດໂດຍການກົດປຸ່ມສີດຳຫັ້ນ. ຖ້າວ່າບໍ່ມີແສງສະຫວ່າງເຂົ້າ ທີມງານເອົາມືອັດ ດອກໄຟຈະຮຸ່ງອອກມາເນາະ ປະມານ 10 ວິເນາະ. ອັນນີ້ເຮົາເອົາມືອອກ ມີແສງສະຫວ່າງກໍເລີຍດັບໄປເອງ. ຖ້າວ່າຮຸ່ງຢູ່ຕະຫຼອດ 10 ວິ ຈະມີການປິດຕົວເອງ. ເຊັນເຊີເນາະ ເຊັນເຊີຄືເມັດຂາວໆນັ້ນເນາະ ເຊັນເຊີເວລາມີຄົນຍ່າງຜ່ານໃນໄລຍະ 2 ແມັດຈະຮຸ່ງຂຶ້ນມາເອງ ຕອນກາງຄືນເນາະ. ຕອນສວຍບໍ່ຮຸ່ງເດີທ່ານຜູ້ຊົມເດີ ເພາະວ່າແຜງໂຊລາເຊວມີການຜະລິດກະແສໄຟແມ່ນຈະບໍ່ຮຸ່ງເນາະ. ໃຊ້ໄດ້ຕໍ່ເນື່ອງຮອດ 12 ຊົ່ວໂມງເນາະທ່ານຜູ້ຊົມເນາະ. ແຕ່ຫົວແລງຈົນຮອດເຊົ້າ ມີແສງສະຫວ່າງເຂົ້າໄປກະໂຕເຄື່ອງຈະສາກ ຕອນແລງມາກະຮຸ່ງເອງ ບໍ່ໄດ້ໃຊ້ໄຟຟ້າເລີຍ ຄ່ອນຂ້າງປະຢັດເນາະ. ໃຊ້ເຄື່ອງດຽວຖືວ່າຄຸ້ມຄ່າ. ຫຼືວ່າທ່ານໃດທີ່ວ່າຈະເອົາໄປໃສ່ຕາມຮົ້ວຕາມກຳແພງທີ່ເຮົາມັກຍ່າງຜ່ານ ຫຼືວ່າທາງຜ່ານຂ້າງເຮືອນ ເຮົາຈະຍ່າງເຂົ້າໄປຫາດ້ານຫຼັງຂອງເຮືອນ ຫຼືວ່າຍ່າງເຂົ້າໄປຫ້ອງນ້ຳ ສາມາດເອົາໂຊລາເຊວໄປຕິດໃສ່ໄດ້ເນາະ. ຫຼືວ່າທ່ານໃດທີ່ກັບບ້ານຕອນຄ່ຳຕອນມືດເນາະ ຕອນຄ່ຳຕອນມືດບໍ່ຄ່ອຍໄດ້ເປີດໄຟ ເອົາໂຊລາເຊວໄປໃສ່ໄວ້ ເວລາເຮົາຊອກຫາກຸນແຈກໍຈະງ່າຍ. ເຮົາຍ່າງຜ່ານປຶບ ໂຕດອກໄຟຈະຮຸ່ງຂຶ້ນມາປຶບ ໃຫ້ເຮົາສາມາດເລືອກກຸນແຈໄຂເຮືອນໄດ້ແບບສະບາຍເນາະ. ເອົາເປັນວ່າທ່ານຜູ້ຊົມທ່ານໃດທີ່ວ່າສົນໃຈກໍຕິດຕໍ່ເຂົ້າມາໄດ້ທີ່ເບີ 020 590 22168 ເນາະ. ຂໍຂອບໃຈກັບທ່ານຜູ້ຊົມທຸກໆທ່ານທີ່ວ່າໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.